ສະຫຼັດກອບ ກຳລັງງາມໆ ທຸກຄົນ. ອີກ 15 ວັນເປັນຂາຍ. ບັນຍາກາດຕອນເຊົ້າ. ໂອ້ຍ ນັ່ງຜິງໄຟ ອາກາດໜາວ ຍາມໜາວ ທຸກຄົນເອີຍ. ຕົ້ມກັບນ້ຳກ່ອນ ກິນກາເຟກ່ອນ. ກາເຟແຊບໆ. ສະບາຍດີພີ່ນ້ອງບ້ານເຮົາສູ່ຄູ່ສູ່ຄົນ ພົບພໍ້ກັນເຊັ່ນເກົ່າເຊັ່ນເຄີຍ ຊ່ອງຢູ່ກິນຖິ່ນລາວພີ່ນ້ອງ. ມາພໍ້ກັນມື້ນີ້ບໍ່ມີຫຍັງ ມາອັບເດດສວນໃຫ້ເບິ່ງ. ຜັກສະຫຼັດກຳລັງງາມໆເນາະຊ່ວງນີ້. ບັນຍາກາດແດດກຳລັງອອກ 8 ໂມງເຊົ້າທຸກຄົນເອີຍ. ສວນຜັກເຮົາກະໜາວທຸກຄົນໃນຊ່ວງນີ້ນະ. ໂອ້ ໜາວແທ້ໜາວວ່າ ນ້ຳໝອກຕົກຫຼາຍ ໜາວ. ກາງຄືນມາກະປະມານ 7-8 ອົງສາພຸ້ນແຫຼະ. ດຽວນີ້ກະປະມານ 10 ອົງສາດຽວນີ້ເນາະ ແດດກຳລັງອອກ. ໂອ້ ໜາວທຸກຄົນເອີຍ. ບັນຍາກາດສວນ ແດດກຳລັງສ່ອງພຸ້ນແຫຼະ ຕາເວັນກຳລັງອອກທຸກຄົນເອີຍ. ເອີ ສວນຂອງເຮົາກະເນາະ ບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງດົນລະ. ຜັກກະບໍ່ງາມປານໃດຊ່ວງນີ້ ເພາະວ່າໜາວທຸກຄົນເອີຍ ບໍ່ປົ່ງຜັກກະ ໂອ້ຍ ຜັກຫອມລາບ ບໍ່ໄປບໍ່ມາ ຍັງຫົດຢູ່ເນາະ. ຜັກບົ້ງແຮ່ງບໍ່ເວົ້າເລີຍ ຜັກບົ້ງນະ ໄດ້ 20 ປາຍວັນແລ້ວ ຍັງສ່ຳເກົ່ານີ້ ຜັກບົ້ງນີ້. ນີ້ມາເບິ່ງຜັກບົ້ງນີ້ ລົງ 20 ປາຍວັນນີ້ ຍັງສ່ຳເກົ່າຄົນ. ຜັກບົ້ງ 20 ປາຍວັນໄດ໋ນີ້ ສ່ຳນີ້ໄດ໋ນີ້. ຍາມໜາວນີ້ ໂອ້ ຄັນຍາມຝົນຊິໄດ້ຂາຍແລ້ວທຸກຄົນເອີຍ ສ່ຳນີ້ເນາະ. ອໍເດີຜັກບົ່ວ 5 ກິໂລເນາະ. ຜັກບົ່ວກະຖືກໆ ຊ່ວງນີ້ໂລໜຶ່ງ 15,000 ກີບ. ນັ່ງຜິງໄຟໃຈ້ຜັກບົ່ວທຸກຄົນເອີຍ ດື່ມກາເຟ ກິນກາເຟແຊບໆເນາະ. ຮະ ກິນກາເຟ ໂອ້ ຜິງໄຟທຸກຄົນເອີຍ ໜາວ. ໂອ້ຍ ລູກຊາຍກະມາເຝົ້າຢູ່ນີ້ ຢາກໂອວັນຕິນ ຢາກກາເຟນຳ. ໃຫ້ພໍ່ເຮັດໃຫ້. ໂອ້ຍ ມີໄຟໄວ້ຢູ່ນີ້ ມາ ພໍ່ເຮັດໃຫ້. ໂອ້ ໂອວັນຕິນຜູ້ລະຊອງ ມີໄຟນີ້ ເຮັດນີ້ໄດ໋. ຢາກກາເຟນຳພໍ່ ຜິງໄຟ ໜາວທຸກຄົນເອີຍ. ຜິງໄຟແລ້ວກະຊິໃຈ້ຜັກບົ່ວແລ້ວນີ້ ອໍເດີຜັກບົ່ວ. ບັນຍາກາດຍາມເຊົ້າໆຢູ່ສວນ. ເອີ ຮ້ອນໆໆ ເອີຍ ເອີຍ ໃຫ້ໜຶ່ງເອົາມາ. ມັນເປັນຫຍັງພໍ່? ໂອ້ ບໍ່ ພໍ່ ເມື່ອກີ້ເປັນຫຍັງ ມັນຄືຟອງ? ມັນອັນນັ້ນ ເມື່ອກີ້ມັນຄືຟອງ. ມັນຕັ້ງຟອງ ຕັ້ງໄວ້ນີ້ ອັນນີ້ກ່ອນພໍ່. ໂອ້ ຖືກຂີ້ດິນ ຂອງອີ່ພໍ່ໄດ້ຄ່ະ. ເປົ່າໄດ້ ເຈົ້າໆໆ ຮ້ອນ ຮ້ອນ ຮ້ອນ. ເປົ່າຢູ່ນີ້ກ່ອນແມ່ ໄວ້ລວກປາກໄດ້ ປາກໂພງໄດ້. ຊື້ຢູ່ຮ້ານໃສນີ້? ຮ້ານປາຕອງ ກິນລົດຖີບໄປ. ໂອ້ ໝັ້ນເນາະ ໄດ້ລົດຖີບແລ້ວເນາະ. ຮະ ລົດຖີບລູກຮະ. ແລ້ວຈັ່ງຊື້ ຂາຍຜັກກ່ອນແມ່ ຂາຍຜັກສະຫຼັດກ່ອນ ແລ້ວໄດ້ລົດຖີບ. ດື່ມກາເຟ ເພາະອັນ ໂອວັນຕິນ ເພາະລູກມີອັນ ລູກມີລົດຖີບ ລູກກະໝັ້ນ. ໂອ້ ໜາວ ໜາວ ໜາວ. ເພາະ ຕອນຊ່ວຍລູກໄປຕັດຜົມນຳແມ່ ລູກໄປຂີ່ລົດຖີບໄປ. ອັນນີ້ຂອງພໍ່ນີ້ ກາເຟພໍ່ນີ້ ກາເຟເປັນນົມຫວາ ກາເຟຄຣີມ ເຈົ້າຄຣີມໃສ່ ມັນແຊບ. ເຕີມນ້ຳເຂົ້າໄປ ເພາະເມື່ອກີ້ອີ່ພໍ່ເວົ້ານີ້ ປາກຈົນອອກອາຍ ໜາວ. ເພາະເມື່ອກີ້ອີ່ພໍ່ເວົ້າໄປນີ້ ກິນກາເຟ ກິນໂອວັນຕິນ ເອະ ແບບນີ້ເລີຍ ກິນກາເຟໂອວັນ ໂອ້ຍ ໂອ້ຍ ເຫ່ຍ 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 ລູກບໍ່ເປັນ. ຖ້າໃຫ້ມັນອຸ່ນກ່ອນລູກ ຖ້າໃຫ້ມັນຮ້ອນກ່ອນ ບໍ່ແມ່ນ ຖ້າໃຫ້ມັນເຢັນກ່ອນ. ຈຸດໄຟເຂົ້າແມ ບັນຍາກາດໄດ້ເດ້ ຍາມຜິງໄຟ. ຢຸດຮຽນ ຢຸດວຽກປະຈຳທຸກຄົນເລີຍ. ໂອ້ຍ ມັນຊິເຫ່ຍນະ. ພໍດີເສັງພັກຮຽນແລ້ວ ລູກຊາຍກະທັງສອງກະບໍ່ໄດ້ໄປໂຮງຮຽນ ຢຸດຮຽນພຸ້ນແຫຼະ ທິດໜ້າພຸ້ນແຫຼະຈັ່ງໄດ້ໄປ. ຮ້ອນ ເອົາໄດ້ແລ້ວ ຄ່ອຍຮູດ ຄ່ອຍຮູດເອົາເທື່ອລະໜ້ອຍ ຈັບແລ້ວຄ່ອຍຮູດ ຮູດ ຄ່ອຍຮູດເອົາ ຮູດບາດດຽວໄດ້ ປາກໂພງໄດ້ ຄ່ອຍຮູດເທື່ອລະໜ້ອຍ. ໂອ້ຍ ສຽງອານີ້ແຕ່ ຄວາມສຸກ ຄວາມສຸກຂອງເຮົາຢູ່ສວນ ເຮັດສວນຜັກກັບລູກກັບເມຍ ນັ່ງຜິງໄຟດື່ມກາເຟ ໂອ້ ຄັກສຸດຄົນເລີຍ. ລວກປາກ ຈັກໜ້ອຍເອົາປາມາປີ້ງ ເອົາຊີ້ນມາປີ້ງໃສ່ນີ້ ກິນເຂົ້າໃນນີ້ ຜິງໄຟຍາມໜາວ. ຫວານຂະໜາດ ກາເຟຫວຽດນາມ ນັກຮຽນເອົາໃຫ້. ເອົາໃຫ້ຈັກຖົງ. ໃສ່ນ້ຳຕານຫຼາຍໂພດ ຈັກໜ້ອຍເຫ່ຍໄດ້ນີ້ ຍັງບໍ່ໄດ້ກິນໄດ້ນີ້ ຫຍັບໄປອີກ. ພໍ່ເອົາໃຫ້ຈັກຖົງ. ດຽວ ຄ່ອຍຮູດ ຄ່ອຍຮູດ ເປົ່າອີກບາດໜຶ່ງ. ເອົາບ່ວງມາຕັກກິນ. ບໍ່ ບໍ່ ມັນເປື້ອນ ມັນເປື້ອນເນາະ ເປື້ອນ ຄ້ານລ້າງ. ຢູ່ຄ່ອຍຮູດເດີ. ເຮັດແນວນີ້ມັນຈັ່ງແຊບ. ເບິ່ງ ເບິ່ງ ຊິເຮັດອັນມັງກອນພົ່ນໄຟ ມັງກອນພົ່ນຄົນ ອັນນ່າ ພົ່ນຄວັນ. ນັ່ງຜິງໄຟ ໂອ້ ແດດກຳລັງອອກ. ແມ່ຄ້າສັ່ງຜັກບົ່ວ 5 ກິໂລ ຜັກບົ່ວກະຖືກໆ ຊ່ວງນີ້ ເວົ້າມາແລ້ວກະເມື່ອຍ. ຊ່ວງນີ້ຜັກຖືກເດ້ ຄົນເຮັດຫຼາຍ ອາກາດມັນດີນະ ຊ່ວງນີ້ນະ ມັນແດດ ມັນດີ ແລ້ວມັນ ໃຜກະເຮັດ ໃຜກະປູກ ມັນຫຼາຍ ຄັນມັນຫຼາຍແລ້ວມັນກະຖືກ ທຳໃຈ. ຊ່ວງ 3 ເດືອນເນາະ ເດືອນ 1 2 3 ນີ້ຜັກຈະຖືກ 3 ເດືອນ. ຄັນວ່າຫຼັງສົງການໄປ 4 5 6 7 ໄປ ແລ້ວກະເລີ່ມເຂົ້າລະດູຝົນ ແລ້ວກະເລີ່ມແພງລະເນາະ. ຜູ້ໃດທີ່ມີເຮືອນຮົ່ມ ຜູ້ໃດທີ່ດິນມັນບໍ່ອຸ້ມນ້ຳ ດິນຊາຍ ດິນຫຍັງກະປູກໄດ້. ຜູ້ໃດດິນຊາຍ ດິນໜຽວ ດິນຫຍັງກະປູກບໍ່ໄດ້ ນ້ຳຂັງ ດິນນ້ຳຂັງ. ໂອ້ ໜາວ ໄປນັ່ງຜິງໄຟ ອາກາດເຊົ້າໆ. ຜັກບົວກໍບໍ່ງາມປານໃດ ມັນອາກາດໜາວເດ້ ສ່ຳນີ້ນະ ຜັກບົວ ອາກາດໜາວແລ້ວຜັກບໍ່ຢາກອັນ ບໍ່ຢາກປົ່ງ ບໍ່ຢາກແຜ່ ບໍ່ຢາກຫົດ. ຊ້ອມໃຫ້ສະອາດ ແລ້ວກໍມັດເປັນກິໂລໄວ້ໃຫ້ເພິ່ນ ເພິ່ນເລີກຕະຫຼາດ ເພິ່ນຊິມາເວເອົາຢູ່ເຮືອນນີ້. ຜັກ 50 ໂລ ກຽມຊິໝົດລະ ຍັງສອງສາມໜານທຸກຄົນເອີຍ. ຄິດວ່າມັນຊິລາຄາດີລະຊື້ມາຫົວຫອມນີ້ ຫົວປູກມັນນີ້ ພັນມັນນີ້ມາ 50 ໂລມາລົງ ເຈີລາຄາລົງ ໂອ້ ອ່ອນຕຸບ. ມັນຄືຕອນອັນໂລ 50 60 ຫວາຍ ມື້ໜຶ່ງນີ້ມື້ລະລ້ານພຸ້ນເດ້ທຸກຄົນເອີຍ ມື້ລະລ້ານກີບເດີ ບໍ່ແມ່ນມື້ລະລ້ານບາດ. ມື້ລ້ານກີບນີ້ກໍ ຫວາຍ 10 ມື້ກໍ 10 ລ້ານນະ ມີເງິນໄດ໋ເນາະ. ຄືໂລ 60 ນີ້ ເຮົາ ຊ່ວງ 60 ຊ່ວງຍາມຝົນນີ້ ເຮົາຫຼົກນີ້ 5 ກິໂລນີ້ກໍໄດ້ 3 ແສນແລ້ວນີ້. ບັດນີ້ມື້ໜຶ່ງເຮົາຫຼົກນີ້ບໍ່ຫຼຸດ 10 ປາຍໂລກໍໄດ້ແຫຼະ ບວກໃສ່ຜັກອັນອື່ນກໍໄດ້ແຫຼະ ມື້ລະລ້ານ. ຊ່ວງເດືອນ 4 ເດືອນ 5 ໄປນະ ຍາມຝົນ ເຂົ້າຍາມຝົນ ເດືອນ 6 ເດືອນ 7 ເດືອນ 8 ຜັກອັນນີ້ມັນໄດ້ດີຢູ່ເນາະ ມັນກໍເຮັດງ່າຍເນາະ ແຕ່ວ່າຍາກແຕ່ຕອນອັນເຮົາກຽມຂາຍນີ້ແຫຼະ ເພາະວ່າເຮົາໄດ້ຊ້ອມໃຫ້ມັນສະອາດ ໃຫ້ແມ່ຄ້າເພິ່ນມັດເປັນກິໂລໃຫ້ເພິ່ນ. ແຕ່ວ່າຊ່ວງເປັນລາຄາກໍ ໂອ້ ມ່ວນ ເຮັດນຳຜັກບົ່ວນີ້ກະ ຊ່ວງບໍ່ເປັນລາຄາກໍພໍໄດ້ແຕ່ກຳໄລໜ້ອຍດຽວ. ຄືຫຼົກມື້ນີ້ກໍໄດ້ 60 ພັນນີ້ເນາະ ໂລ 15 ພັນ. 60 ພັນກັບອັນ 3 ແສນ ໂອ້ ລື່ນກັນຫຼາຍເທົ່າຢູ່. ຊ້ອມໃບອັນຂີ້ລາຍອອກ ໃບເຫຼືອງໃບນັ້ນອອກ ໃບລ້ຽງມັນອອກ ສະອາດ. ບັນຍາກາດຍາມເຊົ້າ ໄດ້ບັນຍາກາດ ໄດ້ຟີລຢູ່ທຸກຄົນເລີຍ ຜິງແດດ ຜິງໄຟ ກິນກາເຟ ຈິບກາເຟກັບລູກຊາຍ ຊ້ອມຜັກບົ່ວ ອໍເດີຜັກບົ່ວເນາະ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ຊ່ອງຢູ່ກິນຖິ່ນລາວເດີທຸກຄົນເນາະ. ຫ່າງຫາຍກັນໄປດົນເຕີບເນາະ ຄລິບກໍບໍ່ຄ່ອຍໄດ້ລົງທຸກຄົນເອີຍ ມັນຫຍຸ້ງຫຼາຍແນວ. ຟ້າວລືມກັນເດີ ຢູ່ກິນຖິ່ນລາວ ຊ່ອງຢູ່ກິນຖິ່ນລາວ ພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ ພີ່ນ້ອງພາກອີສານນະ. ສຳລັບຄລິບນີ້ກໍຊິລາໄປກ່ອນ ຝາກເປັນກຳລັງໃຈໃຫ້ບ່າວແສງ ຊ່ອງຢູ່ກິນຖິ່ນລາວແດ່ເດີ. ຂອບໃຈ.